ເນາະ ບັດນີ້ເຮົາກະມາຕໍ່ທີ່ລາຍງານເນາະ ເຊິ່ງລາຍງານ ສົມມຸດເຮົາກະມາເຂົ້າຢູ່ປຸ່ມນີ້ເນາະ ປຸ່ມລາຍງານ ມັນກະຈະປາກົດມີສາມຢ່າງເນາະ ສາມຢ່າງເນາະ ແລ້ວກະມັນຈະມີລາຍງານ ມີສັງລວມ ມີແຜນ 5 ປີເນາະ. ເຮົາມາເບິ່ງໂຕລາຍງານກ່ອນເນາະ ຄລິກເບິ່ງເນາະ ເຊິ່ງລາຍງານນີ້ມັນກະຈະມີຢູ່ສາມປະເພດລາຍງານເນາະ. ລາຍງານທີໜຶ່ງແມ່ນລາຍງານໂດຍຫຍໍ້ກ່ຽວກັບວຽກງານຄຸ້ມຄອງແຜນໂຄງການເນາະ. ຄລິກເຂົ້າມາເບິ່ງເນາະ ມັນກະຈະໂຊຕົວຢ່າງໃຫ້ເຮົາເລືອກເນາະ ວ່າເຮົາຊິເບິ່ງລາຍງານຕາມຫຍັງ. ສົມມຸດຂັ້ນຄຸ້ມຄອງເນາະ ເຮົາຢາກເບິ່ງໂຕໃດເນາະ. ສົມມຸດວ່າເປັນຂັ້ນແຂວງຂັ້ນເມືອງ ກະຈະຂຶ້ນຂອງເມືອງໃຜເມືອງມັນເນາະ. ສົມມຸດເຮົາຢາກເບິ່ງຂອງກົມແຜນການ ກົມການເງິນ ບໍ່ຫຍັງຕ່າງໆເນາະ. ເຮົາຢາກເບິ່ງລວມ ເຮົາກະບໍ່ເລືອກຫຍັງເນາະ. ໃນປີໃດເນາະ ສົມມຸດວ່າປີ 2024 ເນາະ ຕາມໄຕມາດໃດເນາະ. ຄັນເຮົາບໍ່ຢາກເລືອກ ເຮົາກະເລືອກ 12 ເດືອນເລີຍເນາະ ປີໜຶ່ງເລີຍ. ອັນນີ້ປະເພດການຮ່ວມມືເນາະ ເຮົາຢາກເລືອກເບິ່ງກະໄດ້ເນາະ ເຈາະຈົງວ່າຫຼາຍຝ່າຍມີບໍ່ ອີ່ຫຍັງສອງຝ່າຍ ອີ່ຫຍັງຕ່າງໆເນາະ. ນີ້ເຮົາເລືອກລວມເນາະ ແລ້ວກະເຮົາຄລິກຕົກລົງ. ມັນກະຈະໂຊໃຫ້ເຮົາເບິ່ງວ່າ ການຈັດຕັ້ງປະຕິບັດປີ 2024 ເນາະ ຫົວໜ່ວຍເງິນ US ເນາະ ສົມມຸດວ່າມີເທົ່ານີ້ໂຄງການເນາະ ມີ 10 ໂຄງການເນາະ. ກົມແຜນການມີຫຍັງແດ່ ມີໂຄງການນີ້ເນາະ ໜຶ່ງ ສອງ ສາມ ສີ່ເນາະ ມີເງິນເທົ່າໃດ ອີ່ຫຍັງປະມານນີ້ເນາະ ໂດຍຫຍໍ້. ຄັນເຮົາຢາກເບິ່ງລາຍລະອຽດຕື່ມ ເຮົາກະມາຄລິກເບິ່ງເນາະ ລາຍການໂຄງການເນາະ ຈະມາໂຊໂຕນີ້ໃຫ້ເຮົາເນາະ. ມັນຈະສັງລວມມາໃຫ້ເຮົາວ່າ ມີຮູບແບບແຜນງານ ມີທັງເບິດເຈັດແຜນງານ ຄືແຜນງານພັດທະນາຂະແໜງການສຶກສາ ຈ້າງງານເນາະ ຊື່ໂຄງການຫຍໍ້ມານີ້ເນາະ ໄດ້ຮັບສະໜັບສະໜູນຈາກຜູ້ໃຫ້ທຶນຜູ້ນີ້ເນາະ ມູນຄ່າຊ່ວຍເຫຼືອເທົ່ານີ້ໂດລາ ໄລຍະໂຄງການ 2020 ຫາ 2025 ເນາະ. ແຜນງານທີສອງບໍ ອີ່ຫຍັງ ເວລາເຮົາຄລິກເລືອກລາຍງານໂຄງການເນາະ ມັນກະຈະມາໂຊໃຫ້ເຮົາຢູ່ນີ້ເນາະ. ມີຫຍັງ ໂຄງການໄດ້ຮັບມີເທົ່ານີ້ເນາະ. ສ່ວນລາຍງານໂຕນີ້ເນາະ ຈຸດດີຂອງມັນກະຄືມັນຈະເປັນຄ້າຍໆວ່າ ເຮົາສາມາດປັບແຕ່ງໄດ້ເນາະ insert ອີ່ຫຍັງຕ່າງໆເນາະ. ມັນຈະເປັນແບບວ່າເບສິກເນາະ ເບສິກ Word ເນາະ ມັນຈະຄ້າຍໆຄື Word ຫັ້ນແຫຼະ. ກະມັນເປັນ Word ເລີຍແຫຼະເນາະອາຈານເນາະ ເປັນ Word ແຕ່ວ່າເປັນເບສິກຫັ້ນນະ ມັນຈະຊິວ່າມັນຈະຄ້າຍໆຄື Word ເວີຊັນເກົ່າຫັ້ນນະ ແຕ່ວ່າເຮົາສາມາດປັບໄດ້ເນາະ ສົມມຸດວ່າປັບຟອນ ປັບອີ່ຫຍັງໄດ້ເນາະ ຄືກັບ Word ເນາະ ຕ່າງແຕ່ວ່າມັນອາດຈະບໍ່ຄື Word ໃນເວີຊັນປີ 2016 17 18 19 ເນາະ ທີ່ວ່າເຮົາໃຊ້ໃນຄອມເຮົານະ ແຕ່ວ່າມັນກະເປັນການສາມາດເຮົາແປງເບື້ອງຕົ້ນໄດ້ຫັ້ນແຫຼະເນາະ. ເຮົາສາມາດແປງຟອນ ແປງອີ່ຫຍັງໄດ້ ສົມມຸດໂຕໃດບໍ່ຖືກ ເຮົາຢາກເພີ່ມ ເຮົາກະສາມາດຄີເພີ່ມໄດ້ເນາະ. ຍົກຕົວຢ່າງ ເຮົາຢາກຂຽນຕື່ມໃສ່ຊີ້ ຕື່ມໃສ່ເນາະ ເຮົາກະສາມາດຂຽນໄດ້ເນາະ. ຫຼືວ່າເຮົາຢາກແປງແຕ່ງ ເຮົາຢາກໃສ່ໂລໂກ້ບໍເນາະ ເຮົາກະມາຄລິກ insert ເນາະ ແລ້ວກະເຮົາກະເອົາໂລໂກ້ທຸງຊາດບໍ ອີ່ຫຍັງມາໃສ່ເນາະ. ໃສ່ຫົວຂໍ້ ຢາກໃສ່ຫຍັງເພີ່ມເຕີມນະ ເຮົາສາມາດແປງລາຍງານໄດ້ເນາະ. ປະມານນີ້ເນາະ ລາຍງານທີໜຶ່ງເນາະ. ສ່ວນເຮົາມາເບິ່ງລາຍງານທີສອງເນາະ ລາຍງານທີສອງນີ້ ມັນຈະຂຽນວ່າລາຍງານໂຄງການ ODA ເທິງແຜນທີ່ເນາະ. ເຮົາຄລິກເຂົ້າມາເບິ່ງເນາະ. ເຊິ່ງໂຕນີ້ເນາະ ມັນຈະເປັນຄ້າຍໆຄືເວັບໄຊເນາະ ເວັບໄຊທີ່ວ່າກຳລັງພັດທະນາເນາະ. ຄ້າຍໆວ່າເວັບໄຊນີ້ມັນຈະສັງລວມໂຄງການທີ່ວ່ານອນໃນກະຊວງສຶກສາເຮົານີ້ເນາະ. ອັນນີ້ໜ້າຕ່າງຫຼັກມັນກະຈະແຍກຕາມຜູ້ໃຫ້ທຶນເນາະ ວ່າຜູ້ໃຫ້ທຶນເຮົາ ອອສເຕຣເລຍຊ່ວຍເຫຼືອເທົ່າໃດເນາະ ຈັກເປີເຊັນ ມັນຕີເປັນເປີເຊັນໃຫ້ເຮົາເນາະ. ຈະມີຫຼາຍໆຢ່າງເນາະ ຕ່າງແຕ່ວ່າເວັບໄຊນີ້ກະຢູ່ໃນຊ່ວງທີ່ກຳລັງພັດທະນາເນາະ. ກໍຈະແຍກຕາມອັດຕາສ່ວນງົບປະມານ ຕາມແຫຼ່ງທຶນເນາະ ກໍຈະບອກເນາະ ສົມມຸດສີຟ້າແມ່ນຫຍັງ ສີມ່ວງແມ່ນຫຍັງເນາະ ສີຟ້າແມ່ນທຶນລັດຖະບານ ສີມ່ວງແມ່ນທຶນຊ່ວຍເຫຼືອລ້າ ສີຢາກອອກຄ້ຳໆນີ້ແມ່ນທຶນກູ້ຢືມເນາະ ພາກເອກະຊົນແມ່ນສີເຫຼືອງເນາະ ຈະແຍກໃຫ້ເຮົາເນາະ ອັນນີ້ເປັນພາບລວມເນາະ. ຊິປະມານມີເທົ່ານີ້ເນາະ ລາຍງານຕົວທີສອງເນາະ. ສ່ວນລາຍງານຕົວທີສາມ ເປັນລາຍງານໂດຍຫຍໍ້ກ່ຽວກັບວຽກງານຄຸ້ມຄອງແຜນງານໂຄງການເນາະ ຈະຄ້າຍໆກັບລາຍງານຕົວທີໜຶ່ງເນາະ ເລືອກພາກສ່ວນເນາະ ສົກປີເທົ່າໃດເນາະ 2024 ອັນນີ້ໄດ້ 12 ເດືອນເນາະ ແລ້ວກະປະເພດຜູ້ໃຫ້ທຶນ ຫຼືວ່າເຮົາສາມາດເລືອກເບິ່ງຕາມຜູ້ໃຫ້ທຶນໄດ້ເນາະ. ອັນນີ້ເຮົາຊິເລືອກລວມໆເນາະ ກໍຈະມາໂຊນີ້ເນາະ ເຮົາກໍຄລິກເບິ່ງເນາະ ມັນກໍຈະສັງລວມໃຫ້ເຮົາເນາະ ເຮົາສາມາດເອົາລາຍງານພວກນີ້ໄປເຮັດດັດແຕ່ງເປັນລາຍງານຕາມຄວາມຕ້ອງການເຮົາໄດ້ເນາະ. ສົມມຸດອັນນີ້ມັນສັງລວມອອກມາໃຫ້ເຮົາວ່າ ຕາມທີ່ວ່າເຮົາເລືອກເມື່ອກີ້ນີ້ເນາະ ປີ 2014 ມີແຜນງານທັງເບິດ ມີເຈັດແຜນງານເນາະ ມີຊື່ແຜນງານຫຍັງເນາະ ເປັນເງິນເທົ່າໃດອີ່ຫຍັງເນາະ ມັນກໍຈະຈັດລຽງໃຫ້ເຮົາມາເນາະ. ເຮົາກໍສາມາດແປງໄດ້ເນາະ ຄືເຮົາໄດ້ອະທິບາຍໄປເນາະ ແປງໄດ້ເນາະ ເພີ່ມ ສົມມຸດວ່າເພີ່ມໂຕເຂັ້ມໂຕຫຍັງກໍໄດ້ເນາະ ໂຕອຽງໂຕຫຍັງ ປັບຟອນກໍໄດ້ເນາະ ສະຫຼາດໂອທີຈັ່ງຊີ້ ສາມາດປັບຫຍັງຄ້າຍໆຄືເວີດລະ ຕ່າງແຕ່ວ່າມັນຈະເປັນເບສິກເວີດເນາະ ບາງຟັງຊັນທີ່ວ່າອັບເດດມາໃໝ່ ມັນກໍອາດຈະຍັງບໍ່ມີຄ້າຍໆຄືເວີດໃນຄອມເຮົາເນາະ ຕ່າງແຕ່ວ່າເຮົາກໍສາມາດປັບປ່ຽນໄດ້ເນາະ ຕາມຄວາມຕ້ອງການເຮົາເນາະ. ກໍຖືວ່າເບິດໄປເນາະ ໂຕຟັງຊັນທຳອິດລາຍງານນີ້ເນາະ. ເຮົາມາເບິ່ງສັງລວມເນາະ ສັງລວມນີ້ກະຄ້າຍໆຄືກັນເນາະ ເຮົາກໍຈະມາເລືອກເນາະ ໜຶ່ງແມ່ນຫຍັງ ລາຍງານ ເຮົາຈະເລືອກປະເພດລາຍງານໃດເນາະ ຕາລາງສັງລວມງົບປະມານຂອງແຕ່ລະໂຄງການຕາມໄຕມາດບໍ ຫຼືວ່າສັງລວມປະເພດງົບປະມານແຍກຕາມແຂວງບໍ ຕາລາງສັງລວມງົບປະມານຂະແໜງການຍ່ອຍແຍກຕາມປະເພດກິດຈະກຳບໍ ອີ່ຫຍັງ ເຮົາກໍສາມາດເລືອກເອົາຫົວຂໍ້ໄດ້ເນາະ. ເຮົາເລືອກຕາມໄຕມາດເນາະ ປີໃດ 2024 ຂັ້ນຄຸ້ມຄອງ ກະຊວງສຶກສາ ຈັດຕັ້ງປະຕິບັດ ຂຶ້ນກັບພາກສ່ວນໃດເນາະ ກໍເລືອກຜູ້ໃຫ້ທຶນເດ້. ອັນນີ້ເຮົາເບິ່ງທຸກເມືອງ ເຮົາກໍຄລິກເອົາ ແຕ່ວ່າເຮົາບໍ່ເບິ່ງ ເຮົາກໍມີແຕ່ຄລິກພິມເລີຍເນາະ. ອັນນີ້ກໍຈະເປັນລາຍງານຂອງເຮົາເນາະ ຈະໂຊວ່າປີ 2024 ມີເທົ່ານີ້ເທົ່ານີ້ໂຄງການເນາະ. ເຮົາກໍສາມາດເລືອກປະເພດອື່ນໄດ້ເນາະ ແຍກຕາມແຂວງເດ້ ມີບໍ່ເນາະ. ແຍກຕາມແຂວງກໍຈະໂຊມາວ່າແຂວງນະຄອນຫຼວງທຶນຊ່ວຍເຫຼືອເທົ່າໃດເນາະ ຫຍັງປະມານນີ້ເນາະ. ສົມມຸດລາຍງານຕົວທີສາມ ແຍກຕາມຂະແໜງການຍ່ອຍ ຕາມແຕ່ລະກິດຈະກຳເນາະ ຈະໂຊມາວ່າ ກໍ່ສ້າງສ້ອມແປງເນາະ ຢູ່ໃນສຶກສາຊັ້ນປະຖົມມີເທົ່າໃດເນາະ ຈຳນວນເງິນເນາະ. ອັນນີ້ເຮົາເລືອກລວມເນາະ ແຕ່ວ່າເຮົາສາມາດເລືອກແຍກເປັນແຕ່ລະແຂວງ ແຕ່ລະແຂວງ ແຕ່ລະເມືອງໄດ້ເນາະ. ລາຍງານຕົວທີສີ່ ຄ້າຍໆຄືກັນເນາະ. ຈະໃຫ້ເຮົາສາມາດເລືອກແຂວງໄດ້ເນາະ ທາງລຸ່ມເນາະ. ສົມມຸດແຂວງນະຄອນຫຼວງ ພິມໄປມີບໍ່ເນາະ ກໍຈະໂຊແຕ່ລະນະຄອນຫຼວງມາເນາະ ແລ້ວກໍຂອງແຕ່ລະເມືອງເນາະ. ຈະເບິດໄປເນາະ ໜ້າສັງລວມເນາະ. ອັນນີ້ແຜນ 5 ປີເຮົາເດ້ ຄ້າຍໆຄືກັນເນາະ. ເຮົາເລືອກຈັດຕັ້ງປະຕິບັດແມ່ນຫຍັງເນາະ. ແຕ່ອັນນີ້ກໍໜ້າຈະແມ່ນຢູເຊີຂັ້ນແອດມິນເນາະ ເປັນຄົນເບິ່ງເນາະ. ແຕ່ກະຢູເຊີຂັ້ນເມືອງຂັ້ນແຂວງນີ້ກະແລ້ວແຕ່ເນາະວ່າ ສິດຂັ້ນຄຸ້ມຄອງເພິ່ນສາມາດເປີດໃຫ້ເບິ່ງໄດ້ເທົ່າໃດເນາະ. ກະຊິມີເທົ່ານັ້ນເນາະ ລະບົບຫຼັກໆຂອງລະບົບ ODA ເຮົາເນາະ ກໍຈະມີຂໍ້ມູນໂຄງການເນາະ, ຂຶ້ນແຜນໂຄງການ, ຕິດຕາມໂຄງການເນາະ, ຄົ້ນຫາກິດຈະກຳເນາະ ແລ້ວກໍລາຍງານເນາະ. ຫຼັກໆກໍຊິມີເທົ່ານັ້ນເນາະ ອາຈານເນາະ, ກະມີແຕ່ລອງປະຕິບັດເບິ່ງເນາະ. ຖ້າວ່າມີຂໍ້ສົງໄສໃດເນາະ ກະສາມາດສອບຖາມໄດ້ເນາະ, ຕິດຕໍ່ທາງເຮົາມາໄດ້ເນາະ. ຄັນວ່າອັນນັ້ນກະ